ກົມໃຫຍ່ເສນາທິການກອງທັບໄດ້ປະກາດການແຕ່ງຕັ້ງພະນັກງານຂັ້ນນຳພາບັນຊາ ໃນວັນທີ 16 ເດືອນມິຖຸນານີ້ ໂດຍການເປັນປະທານຂອງສະຫາຍ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຕາງໜ້າບັນດາກົມ, ຫ້ອງການ, ພະແນກການ, ຄະນະພັກຄະນະບັນຊາ, ກົມກອງຮາກຖານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນເອກ ປະລິນຍາເອກ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງໜ້າທີ່ໃຫ້ພະນັກງານຢູ່ກົມໃຫຍ່ເສນາທິການກອງທັບ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງ ແລະ ຍົກຍ້າຍນາຍທະຫານ, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ. ກະຊວງປ້ອງກັນປະເທດຕົກລົງຍົກຍ້າຍສະຫາຍ ພົນຈັດຕະວາ ສຸລິໄຊ ພິຈິດ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການກະຊວງປ້ອງກັນປະເທດ, ແຕ່ງຕັ້ງສະຫາຍ ພັນເອກ ມອນໄທ ສະລິດໄຊ ເປັນຫົວໜ້າກົມສ້າງແສງ ກົມໃຫຍ່ເສນາທິການກອງທັບ, ສະຫາຍ ພັນເອກ ໂອພາດ ທຳມະທອງ ເປັນຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ສະຫາຍ ພັນເອກ ປາດຖະໜາ ບຸດຕິຈັກ ເປັນຫົວໜ້າການເມືອງສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ, ແຕ່ງຕັ້ງສະຫາຍ ພັນໂທ ພອນແກ້ວ ອໍລະດົມ ເປັນຫົວໜ້າການທະຫານ, ສະຫາຍ ພັນໂທ ແກ້ວມະນີ ເພັງບຸນເຮືອງ ເປັນຮອງຫົວໜ້າການທະຫານ ທັງເປັນຫົວໜ້າພະແນກເສນາທິການ, ສະຫາຍ ພັນໂທ ແດງ ບຸດຕະວົງ ເປັນຮອງຫົວໜ້າການເມືອງ ທັງເປັນຫົວໜ້າພະແນກການເມືອງສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ. ແຕ່ງຕັ້ງສະຫາຍ ພັນຕີ ປັນຈາ ຄັນທະວົງ ເປັນຮອງຫົວໜ້າຮັບຜິດຊອບວຽກງານພະລາທິການເຕັກນິກ ທັງເປັນຫົວໜ້າພະແນກພະລາທິການເຕັກນິກໂຮງພິມກົດລັບ, ສະຫາຍ ພັນຕີ ສອນອະໄພ ພິມມະສອນ ເປັນຮອງຫົວໜ້າຮັບຜິດຊອບວຽກງານພະລາທິການເຕັກນິກ ທັງເປັນຫົວໜ້າພະແນກພະລາທິການເຕັກນິກໂຮງຮຽນເຫຼົ່າຮົບສື່ສານ 205 ພ້ອມທັງຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງໜ້າທີ່ໃຫ້ນາຍທະຫານຢູ່ກົມໃຫຍ່ເສນາທິການກອງທັບ. ໃນນີ້ ແຕ່ງຕັ້ງສະຫາຍ ພັນໂທ ວຽງແກ້ວ ບົວໄລວັນ ເປັນຫົວໜ້າພະແນກການເງິນ ຫ້ອງການກົມໃຫຍ່ເສນາທິການກອງທັບ, ສະຫາຍ ພັນໂທ ຄຳແສງ ຊຸມພົນພັກດີ ເປັນຮອງຫົວໜ້າພະແນກພະລາທິການໂຮງຮຽນເຫຼົ່າຮົບສ້າງແສງ, ສະຫາຍ ພັນໂທ ສຸດສະຫວັດ ພິມມະຫາໄຊ ເປັນຮອງຫົວໜ້າພະແນກພະລາທິການເຕັກນິກ ສູນເຕັກນິກກົດລັບ. ຈາກນັ້ນ ສະຫາຍ ພັນເອກ ບົວຄຳ ສາມະວົງ ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ຜ່ານມະຕິຂອງຄະນະປະຈຳພັກກົມໃຫຍ່ເສນາທິການກອງທັບ ວ່າດ້ວຍການບົ່ງຕົວແຕ່ງຕັ້ງປ່ຽນແທນເລຂາໜ່ວຍພັກຫ້ອງການກົມໃຫຍ່ເສນາທິການກອງທັບ ແລະ ກົມສ້າງແສງກົມໃຫຍ່ເສນາທິການກອງທັບ. ໃນນັ້ນ ແຕ່ງຕັ້ງສະຫາຍ ພັນເອກ ໂອພາດ ທຳມະທອງ ເປັນເລຂາໜ່ວຍພັກຫ້ອງການກົມໃຫຍ່ເສນາທິການກອງທັບ, ປ່ຽນແທນສະຫາຍ ພົນຈັດຕະວາ ສຸລິໄຊ ພິຈິດ ທີ່ຍົກຍ້າຍໄປຮັບໜ້າທີ່ໃໝ່ ແລະ ແຕ່ງຕັ້ງສະຫາຍ ພັນເອກ ມອນໄທ ສະລິດໄຊ ເປັນເລຂາໜ່ວຍພັກກົມສ້າງແສງກົມໃຫຍ່ເສນາທິການກອງທັບ, ປ່ຽນແທນສະຫາຍ ພົນຈັດຕະວາ ວຽງໄຊ ໄຊສະໝອນ ທີ່ໄດ້ຮັບນະໂຍບາຍພັກການຮັບບຳນານ. ໂອກາດນີ້ ສະຫາຍ ພົນຕີ ສາຍໃຈ ກົມມະສິດ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບໜ້າທີ່ໃໝ່ ຍົກສູງນ້ຳໃຈ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເພີ່ມທະວີຄວາມເປັນແບບຢ່າງນຳໜ້າໃນທຸກໜ້າທີ່ວຽກງານ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ ມາຈັດຕັ້ງເຊື່ອມຊຶມ, ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບ ສຸມທຸກເຫື່ອແຮງສະຕິປັນຍາ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ວິຊາສະເພາະ, ປັບປຸງເຫຼົ່າຮົບວິຊາສະເພາະ, ກໍ່ສ້າງກົມກອງໃຫ້ມີບາດກ້າວພັດທະນາຂຶ້ນຢ່າງບໍ່ຢຸດຢັ້ງ.